ໂອ້ຍ ບໍ່ພໍ່ໃຫຍ່ຜູ້ນີ້ຮະ. ຜູ້ນີ້ແຫຼະ ຂ້ອຍຊິເອົາເມືອໃຫ້ເມຍຂ້ອຍ. ຕອນນີ້ອ້າຍຂຽວນະກະຄິດເຖິງຢູ່. ບໍ່ພໍ່ໃຫຍ່ ເອົາອີ່ຫຼີບໍ່? ເອົາອີ່ຫຼີບໍ່ຜູ້ນີ້ຮະ? ເອົາອີ່ຫຼີໃດ໋. ປາດໂທ້ ຍິນບໍ່? ຮະ? ມື້ອື່ນເຈົ້າມາລົງຄລິບໂລດ ຢູ່ຮ້ານລະ ຂ້ອຍຊິເອົາໝູອອກໄປເດີ ມື້ອື່ນເດີ. ໝູໂຕເທົ່າໃດນະພໍ່ໃຫຍ່? ຮະ? ໝູໂຕເທົ່າໃດນະ? ໂຕລະພັນນີ້ນະ. ເງິນຍັງບໍ່ຫຼາຍເດີພໍ່ໃຫຍ່ເອີຍ ຈັກບ່າວໜອມຈັກຊິວ່າຈັ່ງໃດ. ຍິນບໍ່ວະ? ຮະ? ເອົາອອກກັນ ເງິນອັນໝູໂຕໜຶ່ງມັນກໍ 600,000 ປາຍຊື່ ອອກກັນ ຂ້ອຍກໍອອກນຳຢູ່ດອກ. ຜູ້ລະ 300,000 ບ່າວໜອມແດ່ ເຈົ້າແດ່ ຂ້ອຍແດ່ ສາມຄົນນີ້ ໄປປີ້ງຢູ່ຫັ້ນ ຢູ່ຮ້ານເຮືອນຂ້ອຍຫັ້ນ. ປີ້ງຄັກໆ ເອົາມາແກ້ມກັນຢູ່ຫັ້ນ. ຊື້ເອົາໝາກນາວນີ້ເດີ ຈັກພັນຈັກສອງເດີ. ໃຜຊິຄົວຊະພໍ່ໃຫຍ່ ໃຜຊິຂ້ານະ ໃຜ? ມັນບໍ່ຖືກດອກຜູ້ຂ້ານັ້ນ ຂ້ອຍສັ່ງເອົາໂລດດອກ ຜູ້ມາປີ້ງໃຫ້ນັ້ນ. ເມຍຂ້ອຍປີ້ງກໍໄດ້ນີ້ ເມຍຂ້ອຍນີ້. ກໍດຽວໃຫ້ຢູ່ຊື່ໆ ພໍ່ໃຫຍ່. ຮະ? ກໍດຽວໃຫ້ຢູ່ຊື່ໆ ບໍ່ແມ່ນບໍ່? ແຫຼະ ໃຫ້ປີ້ງແຫຼະ ເຮັດຢູ່ເຮັດກິນແຫຼະ ເວົ້າໄປແລ້ວກໍຫຸງເຂົ້າອອກມາແລ້ວກໍເອົາກັນຢູ່ຫັ້ນແຫຼະ. ຊາວຊັນ ຄັນຊາວຊັນບໍ່ໄດ້ໄປໃສ ເອົາຊາວຊັນແດ່ມາ ຊາວນົກ ໃຫ້ຊາວນົກມາຫຸງເຂົ້າມື້ນີ້ນະ. ເອີ ເອົາຊາວບ້ານ ບ້ານໃດພໍ່ໃຫຍ່ນີ້? ໝໍ້ຫຸງຂ້ອຍກໍມີ ເຂົ້າເຈົ້າຂ້ອຍກໍມີ ເຂົ້າຈ້າຊານເຈົ້າຂ້ອຍກໍດີ. ບໍ່ພໍ່ໃຫຍ່ ຊາວບ້ານໃດນີ້ຮະ? ຊາວຢູ່ບ້ານຫ້ວຍເມົານີ້ແຫຼ້ວ. ເອີ ງາມເລີຍເນາະ. ຂ້ອຍເອົາຢູ່ບ້ານຫ້ວຍເມົານີ້ ນີ້ໆ. ເອີ ຊາວວ່າໄດ້ຄົນງາມເນາະພໍ່ໃຫຍ່ນະ. ເຈົ້າເຫັນບໍ່ນີ້? ເຫັນນັ້ນແຫຼະ. ແມ່ນ ເບິ່ງເອົານີ້. ຮາໂຫຼພໍ່ໃຫຍ່. ເອີ ແນວໃດ? ເອົາແທ້ບໍ່ພໍ່ໃຫຍ່ ຜູ້ນີ້ພໍ່ໃຫຍ່? ອັນໃດ? ຜູ້ໃດ? ຜູ້ສາວຜູ້ນີ້ແຫຼະ. ໄປແທ້ມື້ນັ້ນ. ເອີ ໃສເປີດກ້ອງເບິ່ງດູພໍ່ໃຫຍ່ ເພິ່ນໄປໃສແລ້ວຜູ້ສາວນະ? ຢູ່ໃນນີ້ແລ້ວ. ເພິ່ນຊິໄປຈັກຄົນພໍ່ໃຫຍ່ນະ? ເຂົາວ່າຊິໄປສອງຄົນໃດ໋. ເຂົາ ເຮືອນຢູ່ໃກ້ກັນເດ້ ເຂົາຊິໄປເບິດສອງເຂົານະ. ເອີ ຊິໄດ້ມາເອົາເຂົາໄດ້ແຫຼະ. ພໍ່ໃຫຍ່ພາຍ ພໍ່ໃຫຍ່ພາຍກໍໄປບໍ່ພໍ່ໃຫຍ່? ຈັກແລ້ວ ຂ້ອຍບໍ່ໄດ້ໂທໃສ່ບ່າວໜອມ. ອັນນີ້ ເຫັນແລ້ວວ່າຜູ້ສາວນັ້ນ. ເອີ ເປັນໃດບໍ່ແລ? ອໍ ເອົາຄົນງາມເລີຍເນາະ ພໍ່ໃຫຍ່ນີ້ເນາະ. ເອີ ຂ້ອຍຊິເອົາຜູ້ນີ້ແຫຼະເຮັດເມຍຂ້ອຍໄດ໋. ເອີ ເຈົ້າພ້ອມບໍ່? ຮະ? ຮະ? ເຈົ້າພ້ອມຢູ່ບໍ່ວະ? ພ້ອມແລ້ວພໍ່ໃຫຍ່. ເອີ ຄັນພ້ອມແລ້ວຊິເອົາ. ພໍ່ໃຫຍ່ເດ້ ຈະພ້ອມຢູ່ບໍ່ພໍ່ໃຫຍ່? ເອີ ຂ້ອຍນຳ ກໍຖາມມັນເອື້ອຍນ້ອງກ່ອນແຫຼະເຮີ້ຍ. ແລ້ວກໍເອົາ. ເອີ ລົດໃຜພໍ່ໃຫຍ່? ລົດວີໂກ້ ລົດພໍ່ໃຫຍ່ຂີ່ໄປບໍ່ນະຮະ? ບໍ່ ລົດໃນເຮືອນເຂົານີ້ແຫຼະ. ເອີ ບໍ່ແມ່ນລົດຂ້ອຍດອກ ລົດຂ້ອຍ ລົດຈັກຜູ້ໃດ ລົດຂ້ອຍພຸ້ນ. ເອີ ປາດໂທ້ ພົບພໍ້ເນາະ ພໍ່ໃຫຍ່ເນາະ ບັດນີ້ເນາະ ຊິໄດ້ເມຍແລ້ວບັດນີ້ເນາະ. ເອີ ເອົາເມຍແລ້ວບັດນີ້ນະ ເອົາແລ້ວ ເອົາຜູ້ນີ້ແຫຼະ. ບ່າວໜອມບໍ່ໄດ້ໂທຫາບໍ່ພໍ່ໃຫຍ່? ໂທແລ້ວ ລາວວ່າໂທໃສ່ເຈົ້າບໍ່ຮັບ ບໍ່ຕິດ ບໍ່ແມ່ນບໍ່ຮັບ ບໍ່ຕິດນະ. ແລ້ວກໍໂທໃສ່ພໍ່ໃຫຍ່ອີກບໍ່ນັ້ນນະບໍ່? ເອີ ລາວແຫຼະໂທໃສ່ຂ້ອຍ ລາວວ່າໂທໃສ່ເຈົ້າບໍ່ຕິດ ບໍ່ແລບໍ່ຕິດ ລາວວ່າ. ເອີ ໂທໃສ່ຊາວຊັ້ນ ເພິ່ນບໍ່ໄດ້ໄປໃສ ເພິ່ນນີ້ ເພິ່ນນອນຢູ່ໃນເຮືອນວ່າ. ມື້ລະຄັນວ່າໝູ່ເຈົ້າຕົກລົງວ່າຊິມາແລ້ວ ໂທບອກຂ້ອຍແຕ່ເຊົ້າ ແລ້ວຂ້ອຍຊິອອກມາເອົາໝູ. ໝູໂຕໃຫຍ່ຢູ່ບໍ່ພໍ່ໃຫຍ່? ບໍ່ພໍ່ໃຫຍ່? ຮະ? ໝູໂຕໃຫຍ່ຢູ່ບໍ່ໝູນະ? ເອົ້າ ກໍບໍ່ໃຫຍ່ປານໃດ ພໍດີຊ່ຳຂານີ້ແຫຼະ ລາຄາພັນນັ້ນແຫຼ້ວ. ເອີ. ອີ່ມຢູ່ບໍ່ ສີ່ຫ້າຄົນນະ? ຫ້າຫົກຄົນຊິອີ່ມຢູ່ບໍ່ ພໍ່ໃຫຍ່? ຫ້າຫົກຄົນນີ້ກິນອີ່ມຢູ່ບໍ່? ຟັງ ຂ້ອຍຢາກຖາມເຈົ້ານີ້ ເອົາງົວບໍ່? ງົວນະ 3000. ອໍ. ເອົ້າ ບໍ່ໄດ້ຫົວເດ້ ເອົາໂລດຜູ້ລະພັນ ຂ້ອຍ 1000 ບ່າວໜອມ 1000 ເຈົ້າ 1000 ເອົາງົວນັ້ນ ເອົາງົວພີນີ້ໃດ ງົວໃນບ້ານຫ້ວຍເມົານີ້. ບໍ່ ພໍ່ໃຫຍ່ ເອົາງົວຊິ ເຂົາເອົາງົວຊິບໍ່ເຮັດເປັນອັນນັ້ນດອງແລ້ວບໍ່ ພໍ່ໃຫຍ່? ເອີ ກໍຊິເປັນດອງເລີຍແຫຼະນີ້. ຊິບໍ່ຜູກແຂນເອົາເລີຍບໍ່? ໂຢ ເອົາແຕ່ມັນຊິເປັນແລ້ວ. ບໍ່ ເວົ້າແລ້ວເອົາງົວແລ້ວ ບໍ່ແລ້ວມັນໄຄແດ່. ເງິນບໍ່ຫຼາຍແລ້ວພໍ່ໃຫຍ່. ກຳເງິນຍັງຫຼາຍຢູ່ ໄດ້ຢູ່ດອກ ອັນນີ້ເງິນມັນເບິດແລ້ວ. ໂອ້ຍ ເງິນດຳ 1000 ເຂົ້າກັນຜູ້ລະພັນ ເຮົາ ຂ້ອຍ 1000 ບ່າວແຫຼ ອັນເຈົ້າ 1000 ແລ້ວກໍບ່າວໜອມ 1000 ແລ້ວກໍພໍແລ້ວ ງົວ 3000 ໜຶ່ງ ເອົາເມືອເຜົາຄັກໆ. ອໍ ເອົາຢູ່ຮົ່ມ ອັນຂ້ອຍຫັ້ນນະ ເອົາເບຍແດ່. ເອົາ ພໍດີເອົາເຖົ້າແກ່ມາເລີຍເນາະ ພໍ່ໃຫຍ່ເນາະ. ເຫັນບໍ່? ຮະ? ເບຍນະຂ້ອຍຊິເອົາດອກ ເອົາຈັກສາມລາງ ເບຍນະ. ອໍ ຂ້ອຍຊິສັ່ງ ເຈົ້າອອກດອກ ອອກແຕ່ງົວຊື່ໆເດີ. ພໍດີອັນນັ້ນເອີ້ນເຖົ້າແກ່ມາຜູກແຂນເລີຍເນາະ ພໍ່ໃຫຍ່ເນາະ. ກິນງົວ ເອີ ເລີຍເດ້ ຜູກແຂນ. ເອີ. ອາຍຸຈັກປີ? ໃຜ? ໂຢ ລາວວ່າ ຍັງໜຸ່ມຢູ່ເນາະ. ໂອ້ຍ ຄົນລາວບໍ່ໄດ້ທຸກ ມີເມຍແລ້ວ. ຊຸມມາລົງຄລິບຂ້ອຍລະ ມື້ອື່ນເຈົ້າກໍເຫັນແລ້ວ ມື້ອື່ນ. ເອີ ວ້າ ມື້ອື່ນເພິ່ນໄປອີ່ຫຼີເນາະ ພໍ່ໃຫຍ່ເນາະ ມື້ອື່ນເນາະ ໄປອີ່ຫຼີຫຼໍເນາະ. ໄປແທ້ ໄປແທ້ນະ ໃຫ້ມັນຮູ້ຈັກວ່າ ຄັນວ່າຊິເອົາໝູບໍ່ ຫຼືວ່າເອົາງົວບໍ່ ຄັນວ່າໝູກໍ ຄັນມັນບໍ່ ມັນຫຼາຍຄົນກໍເອົາສອງໂຕ. ປາດໂທ້ ແຮງຫຼາຍເຂົ້າ ຫຼາຍເຂົ້າ ພໍ່ໃຫຍ່ ບັດນີ້. ໝູສອງໂຕ 2000 ຊື່ໆ. ປາດໂທ້. ໂອ້ຍ ເຈົ້າມາຄິດເບິ່ງວ່າຂ້ອຍຂຶ້ນໄປອັນເມືອງນອງ ເບິດ 6 ລ້ານ. ແຮງເບິດຫຼາຍເນາະ ພໍ່ໃຫຍ່ເນາະ. ກໍຄິດເບິ່ງຫັ້ນແຫຼະ ອັນນີ້ມັນຊິພໍຫຼາຍປານໃດເງິນ ອັນໝູສອງໂຕນັ້ນກໍລ້ານປາຍຊື່ໆ. ໂອ້ຍ. ດຽວຈັກໜ້ອຍແລ້ວພໍ່ໃຫຍ່ໂທຫາບ່າວໜອມອີກເດີພໍ່ໃຫຍ່ ວ່າເພິ່ນຊິວ່າຈັ່ງໃດ. ເອີ ໂທຫາເບິ່ງບ່າວໜອມ ຊິຖາມເບິ່ງລາຍລະອຽດ ຄັນຊິເອົາງົວກໍເອົາງົວ. ເອີ ເພິ່ນຊິເອົານຳບໍ່ງົວ? ຄັນໝູນະ ມັນບໍ່ອີ່ມ ບັດນີ້ງົວຄົນຫຼາຍ. ບໍ່ພໍ່ໃຫຍ່ ຊິເອົາງົວບໍ່? ງົວຫັ້ນຢູ່ໃສພໍ່ໃຫຍ່? ງົວຢູ່ບ້ານຫ້ວຍເມົາຫັ້ນບໍ່ ງົວນະ? ເອົານະ ງົວພໍ່ບ້ານຕິວນີ້ ງົວພໍ່ບ້ານຊ້ຳ. ເອີ. ເອົາທາງເຂົ້າໄປນະ ໃນບ່ອນນັ້ນ ຮ້ານເຂົາຂາຍເຝີ ທາງແວ່ອອກໄປອັນບ້ານນັ້ນ ນັ້ນແຫຼະ ບ້ານນັ້ນພີນກາງຫັ້ນເດ້. ໄປທາງນັ້ນ ປ່ຽນຫັ້ນເດ້. ໂອ້ ໂອ້ຍ ງົວພີລຸຍເລີຍບໍ່ແຫຼະ. ປາໂທ້ ເອົາໄປ ເອົາເມືອ ເອົາກະອັນເຜົາຄັກໆ ແລ້ວເອົາກະດູກຂ້າງມັນເອົາມາຊົ່ວໃສ່ຫັ້ນໂລດເບີ. ປາໂທ້ ເອົາວ່າຊັ້ນລະບໍ່ພໍ່ໃຫຍ່? ເຮັດເປັນຕາແຊບອັນນີ້ເນາະ. ເອີ ຜູ້ສາວ ກໍສອງຄົນ. ເອີ ຜູ້ສາວສອງຄົນໄປເນາະ ຕູ້ຜາອີກເນາະພໍ່ໃຫຍ່. ເຫັນບໍ່? ຜູ້ໜຶ່ງກໍເມຍຂ້ອຍ ຜູ້ໜຶ່ງກໍຜູ້ສາວ. ເອີ ເຈົ້າມັກເອົາ ສາວນອນຢູ່ຫັ້ນ. ນີ້ໆໆ ເບົາແລນີ້ ຜູ້ນີ້ ບໍ່ຕິດຕໍ່ໃຫ້ພໍ່ໃຫຍ່ພາຍບໍ່ພໍ່ໃຫຍ່? ນີ້ຜູ້ສາວນີ້ ຄົນແລະນ້ອງກັບເອື້ອຍ. ບໍ່ຕິດຕໍ່ໃຫ້ພໍ່ໃຫຍ່ພາຍນຳບໍ່? ຜູ້ໜຶ່ງ ຜູ້ນີ້ພໍ່ໃຫຍ່ພາຍ ພໍ່ໃຫຍ່ພາຍ. ເອີ ຈັ່ງນັ້ນພໍ່ໃຫຍ່ພາຍເສຍໃຈເດ້ພໍ່ໃຫຍ່. ໃຫຍ່ພາຍ. ພໍ່ໃຫຍ່ໄປແຕ່ດົນນະບໍ່ ເຮືອນຜູ້ສາວນະພໍ່ໃຫຍ່? ອັນໃດກໍບໍ່ແລະ. ພໍ່ໃຫຍ່ໄປແຕ່ດົນນະບໍ່ ເຮືອນຜູ້ສາວນະ? ສອງເທື່ອມານີ້ເດ້ ສອງເທື່ອ ເທື່ອທີສອງນີ້ແຫຼະ. ເອີ ຂ້ອຍວ່າຊິອອກໄປຕະຫຼາດເຊໂນແລ້ວ ຂ້ອຍມາແລ້ວເຫັນຜູ້ສາວຢູ່ນີ້ແລ້ວ ຂ້ອຍກໍແວ່ເລີຍ ຜູ້ສາວເລີຍບໍ່ໄດ້ໄປເລີຍ. ປາດໂທ້ ຈົນບໍ່ໄດ້ໄປຮອດຕະຫຼາດເນາະ ເຫັນຜູ້ສາວມັກແຮງເນາະພໍ່ໃຫຍ່ເນາະ. ມັກຜູ້ສາວແຮງຈົນບໍ່ໄດ້ໄປຮອດຕະຫຼາດ. ເຈົ້າມາແລ້ວໃຫ້ເຈົ້າຊື້ໝາກນາວແດ່ຈັກສາມໜ່ວຍ ໝາກນາວໃນເຮືອນນະບໍ່ມີໄດ໋ ດຽວນີ້ມັນ ມັນອັນຍັງນ້ອຍນະ ມັນບໍ່ຫວານ ມັນບໍ່ສົ້ມນັ້ນ. ໝາກນາວຢູ່ໃນອັນຕົ້ນພັດເບິດແລ້ວເນາະ ພໍ່ໃຫຍ່ເນາະ ມັນຮ່ວງແລ້ວເນາະ. ມັນຍັງນ້ອຍຢູ່ ບໍ່ມີຢູ່ ມັນຍັງນ້ອຍ ຍັງຊ່ຳ ມັນຍັງບໍ່ທັນສຸກດອກ ມັນບໍ່ທັນສົ້ມຊ່ຳ. ເອົາໝາກທຸລຽນມາກິນເດີ. ອໍ ຢາກກິນໝາກທຸລຽນບາດນີ້. ເຈົ້າເອົາໝາກທຸລຽນມາກິນ ເດີ. ຢາກກິນທຸລຽນເນາະ. ເສັດໂລດ ກິນໝາກທຸລຽນ ຜູ້ສາວຜູ້ໄທເດ້. ບໍ່ ພໍ່ໃຫຍ່ ພໍ່ໃຫຍ່ຊິລ້ຽງໄຫວຢູ່ບໍ່ ຜູ້ສາວຢາກກິນທຸລຽນຕະຫຼອດ? ບໍ່ໄດ້ຢ້ານ ບໍ່ໄດ້ຢ້ານ. ປາດໂທ້. ຢ້ານແຕ່ເຂົາອັນຢາກແນວໜຶ່ງແລ້ວຊິເອົາໃຫ້ເຂົາກິນບໍ່ໄດ້ ຢ້ານເຂົາຢາກກິນເດືອນກັບດາວນັ້ນ. ປາດໂທ້. ບໍ່ຍິນບໍ່ ພໍ່ໃຫຍ່ພາຍລາວເວົ້າວ່າ ຄັນຢາກກິນຍາຄູຊິບວດ ລາວວ່າ. ປາດ ບວດໃຫ້ເມຍ. ຢາກກິນຍາຄູແລ້ວຊິບວດເດ້. ຊິບວດ ຄັນຊິໃຫ້ກິນຜູ້ອື່ນມັນບໍ່ໄດ້ ລາວວ່າ ບວດໃຫ້ເມຍກິນ ລາວວ່າ. ແລ້ວໝາກທຸລຽນ ລາຄາບໍ່ຮອດໝື່ນບາດຊ້ຳ ບໍ່ອັນແຫຼເອີຍ. ສາມສີ່ແສນກໍໄດ້ກິນແລ້ວເນາະ ພໍ່ໃຫຍ່ເນາະ. ໂອ້ຍ ໜ່ວຍໃຫຍ່ໆ ມັນເບິດ ຊຸດມັນກໍ 1000. ຈັກບົວ ເຈົ້າບົວໜຶ່ງມັນຊ່ຳແຂນ ຊ່ຳແຂນນີ້. ຈະກິນໝາກທຸລຽນເດ້ເນາະ. ໂອ້ຍ ຂ້ອຍຫາກິນເບິດວານມື້ຊືນນີ້ ຂ້ອຍຊື້ມາເປັນໜ່ວຍ. ອັນເຂົາລອກແລ້ວ ຂ້ອຍກໍບໍ່ກິນໄດ໋ ຂ້ອຍກໍບໍ່ເອົາໄດ໋. ແມ່ນລະພໍ່ໃຫຍ່. 120,000 ຂ້ອຍຊື້ມາຫັ້ນ ຂ້ອຍຊື້ 2 ໂລ. ໂຕເຂົາລອກແລ້ວ ບາງເທື່ອເຂົາເຮັດແນວເປື້ອນໃສ່ພໍ່ໃຫຍ່ເອີຍ ເອົາໂຕມັນດີໆໂລດກິນ. ແຕ່ວ່າ ມືເຂົາໃບຂອງເຂົາອອກໄປຈັບໃນໝາກທຸລຽນບໍ່ຈັກ. ບໍ່ເຊື່ອໝັ້ນໄດ໋ຂ້ອຍ ແຕ່ຂອງກິນເຂົາເຮັດແລ້ວ ຂ້ອຍຍັງບໍ່ກິນໄດ້ໃນຕະຫຼາດໃດ. ຊີ້ນກິບ. ແມ່ນແລ້ວພໍ່ໃຫຍ່. ຂ້ອຍບໍ່ໄດ້ເວົ້າອັນນັ້ນຕາມຊື່ເດ້ ບໍ່ແຫຼະ ຂອງກິນໃນເຮືອນຂ້ອຍມັນຊິຕາຍທຸກບໍ່ ຢູ່ໃນຕູ້ນັ້ນ ຈຳຊິກິນ. ເບິ່ງດີໆດູພໍ່ໃຫຍ່ ໜ້າຜູ້ສາວນະ ເບິ່ງໃໝ່ດູພໍ່ໃຫຍ່. ໂອ້ ເຫັນບໍ່ນີ້? ສະເພາະແລ້ວພໍ່ໃຫຍ່ຈັ່ງມັກເນາະ. ຂຶ້ນມາເບິ່ງໂຕຈິງໆເດີ ບໍ່ແຫຼະເດີ. ມື້ອື່ນເນາະພໍ່ໃຫຍ່ເນາະ. ມື້ອື່ນແນ່ນອນ. ເບິ່ງໂຕຈິງໃນສະໝູ. ພໍ່ໃຫຍ່ແຮງມັກເນາະ ພໍ່ໃຫຍ່ເນາະ ພໍ່ໃຫຍ່ເນາະ. ເຫັນບໍ່? ຮະ? ເອົາມາເດີ ມີບໍ່ລັບເອົາມາແດ່ເດີ ເອົາ 2 ໂລເດີ. ອັນ ຄັນເຈົ້າມີບ່ອນເອົານະ ເອົາມາໃຫ້ຂ້ອຍແດ່ 2 ໂລ ເອົາ 2 ໂລມາ. ມີລະບໍ່? ເບິ່ງກ່ອນພໍ່ໃຫຍ່ ເບິ່ງເງິນກ່ອນແມ່ພໍ່ໃຫຍ່. ບໍ່ ຂ້ອຍຊິຊື້ ຂ້ອຍຊິຈ່າຍດອກ ເອົາເມືອໃຫ້ເຂົາ 2 ໂລນັ້ນ 200,000 ປາຍ ໂລໜຶ່ງ 120,000 ນະ. ຄືວ່າເຫັນຢູ່ແຖວນີ້ນະ ແຖວກົກຊຳຊານີ້ ຄືວ່າເຫັນເຂົາຂາຍຢູ່. ບືດ ທາງແວ່ເຂົ້າຕະຫຼາດນະກໍມີ ໃນກະໂຕໃນຕະຫຼາດກໍມີ. ອັນຊູເອົາໄດ້ເດີ ເອົາເປັນໜ່ວຍໂລດໄດ້ເດີ. ແມ່ນແລ້ວ ເອົາໂຕເປັນໜ່ວຍແລ້ວມັນຄັກກວ່າ. ຮະ? ເອົາໂຕເປັນໜ່ວຍແລ້ວຄັກພໍ່ໃຫຍ່. ນັ້ນແຫຼະຈັງຫວະນະ. ອໍ ຊິຊື້ໃຫ້ຜູ້ສາວກິນອີ່ຫຼີເດີພໍ່ໃຫຍ່ເນາະ. ແລ້ວ ອໍ ມັກແຮງອີ່ຫຼີຊັ້ນເນາະພໍ່ໃຫຍ່ເນາະ. ເຮົາກໍແພງຫັ້ນແຫຼະເອີຍ ບໍ່ແພງ ບໍ່ແພງເມຍຊິໄປແພງຫຍັງຊັ້ນ. ລັກຈິງຫວັງແຕ່ງເນາະພໍ່ໃຫຍ່ເນາະ. ໂອເຄຈ້ະພໍ່ໃຫຍ່ ໂອເຄ ດຽວຊິຄົ້ນຄວ້າເບິ່ງເງິນກ່ອນ ເງິນຍັງເຫຼືອເທົ່າໃດ. ເບິ່ງ ເບິ່ງໂລດມື້ນີ້. ໂອເຄ ໂອເຄ.